ກໍເປັນສີ່ແຍກ. ໂຮງຮຽນມິລາດາ. ທຸກຄົນ ຕອນນີ້ເຮົາຢູ່ທີ່ຖະໜົນເຂດບ້ານວຽງຈະເລີນເນາະ. ມື້ນີ້ກໍຊິພາທຸກຄົນໄປກິນເຝີກັນອີກທຸກຄົນ. ເຊິ່ງວ່າຄລິບກ່ອນເຮົາໄດ້ພາທຸກຄົນໄປກິນເຝີໂພນເຄັງເນາະ, ກໍຖືວ່າຫຼາຍໆຄົນກໍໃຫ້ຄວາມສົນໃຈ ໃຫ້ຜົນຕອບຮັບເບິ່ງກັນຫຼາຍ. ມາຄລິບນີ້ກໍຊິພາທຸກຄົນໄປກິນເຝີຢູ່ແຖວຈອມມະນີເນາະ, ກິນເຝີດັງຈອມມະນີທຸກຄົນ, ໃກ້ໆກັບໂຮງແຮມຕຶກສູງໆແຫຼະທຸກຄົນ, ໃກ້ໆແຖວນັ້ນລະ, ໃກ້ໆໂຮງແຮມລາຊະວົງເນາະ. ແຕ່ເຮົາກໍຍັງບໍ່ທັນເຄີຍເຂົ້າໄປກິນຈັກເທື່ອ, ເຄີຍເຫັນແຕ່ເຂົາເຈົ້າຣີວິວ. ມື້ນີ້ກໍເລີຍຊິພາທຸກຄົນໄປເບິ່ງໄປຊົມກັນ ໄປຊິມນຳກັນ ຊິແຊບສ່ຳໃດ. ເປັນເຝີຕູບເນາະ, ໄດ້ຍິນວ່າເປັນເຝີຕູບ. ນີ້ກໍເປັນບັນຍາກາດການຈະລາຈອນທີ່ຖະໜົນນີ້ທຸກຄົນ. ເປັນບັນຍາກາດວັນພະຫັດເນາະ, ຕອນນີ້ກໍ 11 ໂມງເຄິ່ງ. ເຂດບ້ານວຽງຈະເລີນ ຕໍ່ກັບໂພນເຄັງ ໂພນພະເນົາ. ເຂດນີ້ກໍຊິມີຮ້ານເຂົ້າ ແລ້ວກະໂຮງແຮມຫຼາຍ. ນີ້ຄືທາງນີ້ ຜູ້ໃດທີ່ຢາກເຊົ່າຫ້ອງອາພາດເມັນຕ່າງໆ. ໂອ້ ລົດຕິດມັນ. ທາງໜ້າເຮົາກໍຊິເປັນສີ່ແຍກໄຟແດງໂພນເຄັງ ຫຼືວ່າສີ່ແຍກໄຟແດງລາວອາເມລິກາ. ຂວາມືກໍເປັນຄອງລະບາຍນ້ຳເສຍທີ່ວ່າຄ່ອນຂ້າງວ່າໃຫຍ່, ຄອງຕົວນີ້ເນາະ, ມີນ້ຳໄຫຼຕະຫຼອດປີ. ດຽວໄປເບິ່ງກັນທຸກຄົນ. ນີ້ເຂົາເຈົ້າຕັດຜົມຟຣີເນາະ ຢູ່ຂວາມືເຮົາ. ນີ້ກໍເປັນບັນຍາກາດການຈະລາຈອນຢູ່ທີ່ຖະໜົນໄກສອນ ພົມວິຫານເນາະ, ສາມແຍກໄຟແດງໂພນພະເນົາ. ພາທຸກຄົນຊົມບັນຍາກາດການຈະລາຈອນເລີຍເນາະ, ແລ້ວກະເຮົາຊິເຫັນວ່າທີ່ເສັ້ນທາງ BRT ກະຍັງມີການກໍ່ສ້າງກັນຢູ່, ມີການແຕ້ມເສັ້ນເນາະ. ມື້ນີ້ກະເປັນມື້ວັນສິນ. ຕອນນີ້ກະຖືວ່າເຖິງເວລາທີ່ວ່າຫຼາຍໆຄົນພັກທ່ຽງກິນເຂົ້າ, ໄປເບິ່ງກັນວ່າ ລູກຄ້າຊິຫຼາຍບໍ່ເນາະ ຢູ່ຮ້ານເຝີຈອມມະນີ. ທາງໜ້າເຮົາກໍເປັນສະພານລອຍເນາະ ຂົວຂ້າມທາງ. ຖະໜົນເສັ້ນນີ້ສ່ວນໃຫຍ່ກໍຊິເປັນບໍລິສັດຕ່າງໆ ແລ້ວກໍສຳນັກງານ ໂຮງແຮມ ສ່ວນໃຫຍ່ກໍຊິບໍ່ຄ່ອຍມີຮ້ານອາຫານນ້ອຍໆປານໃດ ສ່ວນຫຼາຍຊິເປັນຮ້ານໃຫຍ່ໆເລີຍ ຕາມແຄມທາງ. ນີ້ເນາະທຸກຄົນ ເຮົາກໍຊິໄປລ້ຽວຊ້າຍຢູ່ສາມແຍກຈອມມະນີເນາະ. ນີ້ທຸກຄົນ ຊອຍນີ້ເນາະ ຮ່ອມນີ້ ທາງເຂົ້າໄປກົມໃຫຍ່ພະລາທິການທະຫານເນາະ. ທາງເຂດນີ້ກໍຊິມີຮ້ານເຝີຫຼາຍທຸກຄົນ. ດຽວເຮົາຊິພາທຸກຄົນກິນເຝີກ່ອນເນາະ ແລ້ວກໍຈັ່ງຊິພາທຸກຄົນເລາະເບິ່ງເລາະຊົມເຂດບ້ານຈອມມະນີກັນຕື່ມ. ບໍ່ໄດ້ຄ່ອຍມາເຂດນີ້ ກໍຖືວ່າມີການປ່ຽນແປງຫຼາຍເຕີບໃນເຂດນີ້. ນີ້ກໍມີແຕ່ລົດເຂົາເຈົ້າມາຈອດກິນເຂົ້າເນາະ ຢູ່ໃນນີ້. ມີເຝີຮ້ານດັງຫຼາຍຮ້ານຢູ່ນີ້. ດຽວເຮົາຊິເຂົ້ານີ້ທຸກຄົນ ຂວາມືນີ້ລະ ຮ້ານເຝີຕູບເນາະ ເຝີຫຼັກ 5. ໂອ້ ລົດຈັກຈອດຢູ່ເຊີເດ. ໂອ້ ລົດຫຼາຍມາກິນເຝີຢູ່. ຫາບ່ອນນັ່ງເນາະ ມາຄົນດຽວເຮົາມື້ນີ້. ມາຄົນດຽວເຮົາກໍຊິນັ່ງນີ້ທຸກຄົນ ຄົນຫຼາຍ. ເປັນບັນຍາກາດຮ້ານເນາະ ຖືວ່າຄົນຫຼາຍເລີຍ. ຕູບກໍຊິເປັນຕູບຊົງລາວທີ່ເຂົາເຈົ້າເຂົ້າມາກິນນະ. ໂອ້ ເຝີເຂົາເຈົ້າຕັກເອງເນາະ ບໍ່ແມ່ນ ຜັກເຂົາເຈົ້າຕັກເອງ ເປັນຜັກແບບບຸບເຟ. ສັ່ງຫຍັງບໍ່? ມີເຝີ ເຝີຫຍັງແດ່? ໂດຍ ເຝີມີຖ້ວຍນ້ອຍຖ້ວຍໃຫຍ່ບໍ່? ມີອັນນ້ອຍ 40 ໃຫຍ່ລະ 50. ເອົາເຝີຂາລາຍຖ້ວຍນ້ອຍເດີ. ຜັກເຮົາກະຊິບໍລິການເອງເນາະທຸກຄົນ ດຽວເຮົາຊິໄປຕັກເອົາຜັກເນາະ. ຄົນຫຼາຍຂະໜາດທຸກຄົນ ສ່ວນໃຫຍ່ເຂົາເຈົ້າກໍມາເປັນຈາກຫ້ອງລະຫ້ອງການເນາະ ຫຼາຍ. ຄືເຮົາເຫັນບັນຍາກາດນີ້ກະ ມາຫົກເຈັດຄົນ ມາເປັນກຸ່ມເປັນກຸ່ມ ແຕ່ເຮົາມາຄົນດຽວເນາະ ເຮົາມາຄົນດຽວກໍເລີຍມານັ່ງຢູ່ນີ້. ຖ້າມາສອງສາມຄົນກໍຊິນັ່ງຕູບຢູ່ເນາະ ຖ້າເຮົາໄປນັ່ງແລ້ວຄົນອື່ນກໍຊິບໍ່ກ້ານັ່ງ ກໍເລີຍມານັ່ງນີ້. ໂອ້ຍ ມາເປັນລູກເຂີຍແມ່. ໄປຕໍ່ທຸກຄົນ ແລ້ວແລ້ວເນາະ. ໂອ້ ຄົນຫຼາຍໆ ທາງນັ້ນກໍເປັນຮ້ານອີກເນາະ ຄົນເຕັມເລີຍ ເຖິງຂັ້ນໄດ້ເສີມໂຕເລີຍ. ເຕັມເລີຍລົດ. ໄປຕໍ່ທຸກຄົນ ພາເລາະເບິ່ງບ້ານຈອມມະນີໃຕ້ເນາະ. ບັດນີ້ ທາງໜ້າເຮົານີ້ກໍເປັນຮ້ານເຝີເບິດນີ້ ແຕ່ລະຮ້ານກໍຄົນເຕັມຄືກັນແຖວນີ້. ຂວາມືນີ້ກະຮ້ານເຝີ ຄົນເຕັມ ລອງກັນແຕ່ລະຮ້ານເນາະທຸກຄົນ. ຢູ່ນີ້ມີເຝີ ລູກຄ້າຫຼາຍ ຫຼາຍຮ້ານຢູ່. ມື້ໜ້າຍັງຊິພາມາເບິ່ງອີກເນາະ. ເຝີດັງຈອມມະນີ ຫຼືວ່າຫຼັກ 5 ເນາະ. ຊ້າຍມືເຮົາກະຮ້ານເຝີກັນ. ເຝີຕູບເນາະ ເມື່ອກີ້ ຖືວ່າຄົນຫຼາຍທຸກຄົນ ແຕ່ລະຫ້ອງການມາຊື້ມາກິນເນາະ ເຕັມເລີຍ. ດຽວເຮົາຊິພາທຸກຄົນລ້ຽວຊ້າຍເນາະ ອອກໄປທາງໂພນພະເນົາ. ທາງໜ້າເຮົາກະເປັນກົມໃຫຍ່ພະລາທິການທະຫານ. ພາເລາະເບິ່ງບ້ານຈອມມະນີ. ເສັ້ນທາງນີ້ອອກໄປຊື່ໆ ກະຊິອອກຂ້າງຕະຫຼາດໂພນສະຫວ່າງ. ແຖວນີ້ເຮົາກະເຄີຍຢູ່ເນາະ ແຖວນີ້. ເສັ້ນທາງນີ້ກະຖືວ່າມີບ້ານເຮືອນຫຼາຍ ຫຼາຍຊົງຫຼາຍຊອຍເດ້. ແລ້ວຊິພາທຸກຄົນລ້ຽວຊ້າຍເຂົ້າບ່ອນນີ້ເນາະ. ຖືວ່າເສັ້ນທາງນີ້ເຂົາເຈົ້າສ້າງໃໝ່ ບໍ່ໄດ້ທ່ຽວທາງນີ້ດົນລະ. ດຽວລ້ຽວຊ້າຍທາງນີ້ເບິ່ງກ່ອນ. ໂອ້ ບໍ່ໄດ້ເຂົ້າມາເສັ້ນທາງນີ້ດົນແລ້ວທຸກຄົນ ປ່ຽນແປງໄປຫຼາຍ. ມີບ້ານເຮືອນ ຮ້ານອາຫານມາເປີດຢູ່ນີ້ ມີໂຮງແຮມ. ຖືວ່າບໍ່ໄດ້ມາດົນລະ. ກະເປັນສີ່ແຍກ. ໂຮງຮຽນມີລະດາ. ຖືວ່າດູດີໄປຫຼາຍເຕີບເຂດນີ້ ຫຼັງຈາກເສັ້ນທາງຄອນກຣີດແລ້ວ. ຢູ່ນີ້ກະຊິມີ ພັດຕາຄານດາວວຽງເນາະ. ໂອ້ ມີໂຮງຮຽນໃຫຍ່ຢູ່ບ່ອນ ກະຊິສອດອອກໂພນພະເນົາເນາະ ເສັ້ນທາງໂພນພະເນົາ. ນີ້ກະເປັນພັດຕາຄານດາວວຽງ ພັດຕາຄານດາວວຽງ. ບ່ອນນີ້ກະເຮືອນຫຼັງໃຫຍ່. ຫຼາຍໆ ຖະໜົນເສັ້ນນີ້ ມີເຮືອນຫຼັງໃຫຍ່ໆມາປຸກຢູ່ຫຼາຍ. ຮ້ານເຝີຂວາມື. ເສັ້ນນີ້ກໍຊິໄປສອດໂລໂກສເນາະ ສອດໂຮງຮຽນພາສາໂລໂກສ. ໂອ້ ດູດີເລີຍຊອຍນີ້. ຊ້າຍມືເຮົາກໍເປັນໂຮງຮຽນໂລໂກສ. ຂວາມືກໍເປັນໂຮງຮຽນຄືກັນ ສອດຖະໜົນຕົວນີ້ເນາະ. ນີ້ເນາະທຸກຄົນ ເຮົາອອກມາກໍຊິສອດເສັ້ນທາງຖະໜົນໄກສອນ ພົມວິຫານ ກະຊິປະມານນີ້ເດີທຸກຄົນ. ສຳລັບໃນຄລິບນີ້ເນາະ ພາທຸກຄົນໄປເລາະເບິ່ງເລາະຊົມ ໄປກິນເຝີເຂດບ້ານຈອມມະນີທຸກຄົນ. ຖ້າຜູ້ໃດມັກກໍຢ່າລືມກົດໄລກົດແຊໃຫ້ກັນແດ່ເດີ. ບາຍບາຍ.